ຂ້າພະເຈົ້າຂໍອະນຸຍາດນຳຄູບາອາຈານ ຜູ້ມີຄວາມຮູ້ເນາະ ດ້ານນີ້ວ່າຊັ້ນຊະ. ຂ້າພະເຈົ້າກໍຮູ້ເລັກນ້ອຍ ບໍ່ແມ່ນອ້າງຮູ້ອ້າງເກັ່ງແມ່ນຫຍັງເດີເນາະ ບັນດາທ່ານ. ຂ້າພະເຈົ້າຢາກມາອະທິບາຍເລື່ອງບຸນກະຖິນກັບບຸນຜ້າປ່າເນາະ ຫຼືວ່າງານທອດກະຖິນກັບງານທອດຜ້າປ່າ. ກໍມີຫຼາຍທ່ານທີ່ຍັງສັບສົນ ຍັງເວົ້າວ່າອັນໃດເປັນບຸນກະຖິນ ອັນໃດເປັນຜ້າປ່າ ປົນກັນຢູ່ເນາະ. ທີ່ຈິງແລ້ວ ຂ້າພະເຈົ້າຂໍມີອະນຸຍາດຊີ້ແຈງໃຫ້ບັນດາທ່ານຮູ້ຈັ່ງຊີ້ ຜູ້ທີ່ຮູ້ແລ້ວກໍຕ້ອງຂໍອະໄພເນາະ ຜູ້ບໍ່ຮູ້ກໍໃຫ້ເຂົ້າໃຈຄືຈັ່ງຊີ້. ຄວາມຄືກັນ ຫຼືວ່າຄວາມເໝືອນກັນລະຫວ່າງບຸນກະຖິນກັບບຸນຜ້າປ່າ ຫຼືວ່າງານທອດກະຖິນກັບງານທອດຜ້າປ່າ. ງານທອດກະຖິນກັບງານທອດຜ້າປ່ານີ້ ອັນຄືກັນນັ້ນ ມັນເປັນການຖວາຍສັງຄະທານເນາະ ເຊິ່ງປັດຈຸບັນກໍມີການຖວາຍຜ້າຈີວອນທີ່ສຳເລັດ ທີ່ເປັນຜ້າສຳເລັດຮູບ ພ້ອມນັ້ນກໍມີເຄື່ອງບໍລິວານສັງຄະທານຕ່າງໆ ເປັນຕົ້ນເປັນກັນ ຕາມຕະມາ ຄືເຮົາເຮັດຜ່ານມາເນາະ. ມັນຄືກັນ ບຸນກະຖິນກໍມີຄືກັນ ບຸນຜ້າປ່າກໍມີຄືກັນ ອັນນີ້. ແລ້ວອັນຂໍ້ແຕກຕ່າງມັນມີຈັ່ງຊີ້ ໃຫ້ເຂົ້າໃຈວ່າອັນໃດເປັນບຸນກະຖິນ ອັນໃດເປັນບຸນຜ້າປ່າເນາະ. ອັນຂໍ້ແຕກຕ່າງລະຫວ່າງກະຖິນກັບຜ້າປ່າມີຢູ່ສາມປະການດັ່ງນີ້ເນາະ. ໜຶ່ງລະແມ່ນກະຖິນນີ້ເປັນກາລະທານ ຕ້ອງຖວາຍພາຍໃນ 1 ເດືອນ ໄລຍະເວລາອອກພັນສາເນາະ ຄືເຖິງມື້ຄ່ຳ 1 ເດືອນ 11 ເດືອນ 11 ແຮມຄ່ຳ 1 ໄປຫາເດືອນ 12 ເພັງ ຊ່ວງນີ້ແມ່ນຊ່ວງກະຖິນເນາະ. ສ່ວນຜ້າປ່າລະແມ່ນຖວາຍເວລາໃດກໍໄດ້. ອັນນີ້ມັນຄວາມແຕກຕ່າງກັນ ຂໍ້ທີໜຶ່ງເນາະ. ຂໍ້ທີສອງ ແຕ່ລະວັດຈະໄດ້ຮັບກະຖິນພຽງປີລະໜຶ່ງຄັ້ງເນາະ. ສ່ວນຜ້າປ່າແມ່ນຮັບປີລະຈັກຄັ້ງກໍໄດ້ ຫຼາຍຄັ້ງກໍໄດ້. ອັນນີ້ແມ່ນຄວາມແຕກຕ່າງກັນເນາະ. ສາມ ວັດທີ່ຈະຮັບກະຖິນຕ້ອງມີພະສົງຈຳພັນສາຢູ່ຢ່າງໜ້ອຍຫ້າຮູບຂຶ້ນໄປເນາະ ຫຼືວ່າຕ້ອງມີພະສົງຈຳພັນສາຢູ່ຫັ້ນຫ້າຕົນຂຶ້ນໄປເນາະ ຕ້ອງຈຳພັນສາອັນຄົບໄຕມາດ ຈັ່ງສາມາດຮັບກະຖິນໄດ້. ສ່ວນຜ້າປ່າແມ່ນບໍ່ຈຳເປັນຈະມີພະຈຳພັນສາກໍໄດ້ ມີພະອົງດຽວກໍໄດ້ເນາະ ບໍ່ຈຳພັນສາກໍໄດ້. ອັນນີ້ແມ່ນຄວາມແຕກຕ່າງລະຫວ່າງງານທອດກະຖິນກັບງານຜ້າປ່າເນາະ ໃຫ້ບັນດາທ່ານເຂົ້າໃຈຄືຊັ້ນ. ຜ່ານມາກໍຫຼາຍຄົນເນາະ ບຸນກະຖິນກໍໄປເວົ້າຜ້າປ່າ ເວົ້າມົວໆໄປເນາະ ມັນບໍ່ຖືກຕ້ອງວ່າຊັ້ນຊະ. ອັນນີ້ຂ້າພະເຈົ້າຂໍອະນຸຍາດເນາະ ຂໍອະໄພນຳບັນດາທ່ານ ເພື່ອໃຫ້ບັນດາທ່ານໄດ້ເຂົ້າໃຈ. ນີ້ຂ້າພະເຈົ້າກໍມີຮູ້ເລັກນ້ອຍໆເນາະ ນຳຄູບາອາຈານມາເຮັດຄລິບໃຫ້ບັນດາທ່ານໄດ້ຮູ້ຈັ່ງຊີ້ເນາະ. ສຳລັບຄລິບນີ້ກໍມີເທົ່ານີ້ ຂໍຂອບໃຈ.